ເມືອງປະທຸມພອນ ອົບຮົມພະນັກງານຫຼັກແຫຼ່ງ ຮັບໃຊ້ການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ວັນທີ 15 ມັງກອນ 2026 ຢູ່ທີ່ສະໂມສອນໃຫຍ່ຂອງເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດກອງປະຊຸມຝຶກອົບຮົມໃຫ້ແກ່ພະນັກງານຫຼັກແຫຼ່ງຂັ້ນທ້ອງຖິ່ນ ເພື່ອກະກຽມຮັບໃຊ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ກອງປະຊຸມດັ່ງກ່າວໄດ້ຮັບກຽດການເປັນປະທານໂດຍທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ. ເຂົ້າຮ່ວມກອງປະຊຸມມີທ່ານຮອງເລຂາພັກເມືອງ, ປະທານ ແລະ ຮອງປະທານຄະນະກຳມະການປົກຄອງເມືອງ, ຄະນະບໍລິຫານງານພັກເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງ, ເລຂາພັກຮາກຖານກຸ່ມບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະພັກບໍລິຫານງານພັກເມືອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງ ໄດ້ກ່າວວ່າ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເທື່ອນີ້ ເປັນການສືບຕໍ່ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ຖືເອົາການເລືອກຕັ້ງເທື່ອນີ້ ເປັນບັ້ນຊຸກຍູ້ການປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງລະບົບການເມືອງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເລືອກເຟ້ນ, ສັບຊ້ອນ ແລະ ບັນຈຸສະມາຊິກພັກ, ພະນັກງານລັດຖະກອນ ເຂົ້າຮັບຜິດຊອບວຽກງານຕ່າງໆ, ເຮັດໃຫ້ການຈັດຕັ້ງທຸກຂັ້ນໃນລະບົບການເມືອງມີຄວາມເຂັ້ມແຂງ, ໜັກແໜ້ນ, ສາມາດປະຕິບັດໜ້າທີ່ວຽກງານການເມືອງຂອງຕົນໃນໄລຍະໃໝ່ຢ່າງມີປະສິດທິພາບ ແລະ ປະສິດທິຜົນ. ການເລືອກຕັ້ງເທື່ອນີ້ ເປັນໜ້າທີ່ການເມືອງ, ເປັນພັນທະ ແລະ ຄວາມຮັບຜິດຊອບໂດຍກົງຂອງທຸກກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ສະມາຊິກພັກ, ພະນັກງານລັດຖະກອນ, ເຊິ່ງອົງຄະນະພັກທຸກຂັ້ນຕ້ອງເພີ່ມທະວີການນຳພາ, ຊີ້ນຳກະກຽມ ແລະ ການດຳເນີນເລືອກຕັ້ງໃຫ້ບັນລຸຜົນສຳເລັດຕາມຈຸດປະສົງຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ບັນດາຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ ແລະ ເຊື່ອມຊຶມເອກະສານທີ່ສຳຄັນຫຼາຍສະບັບ ເຊັ່ນ ມະຕິກົມການເມືອງສູນກາງພັກວ່າດ້ວຍການເພີ່ມທະວີວິທີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານເພີ່ມທະວີນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າເພື່ອການເລືອກຕັ້ງ, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງ, ເອກະສານເຊື່ອມຊຶມ ແລະ ເສີມຂະຫຍາຍໃນການຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນເມືອງປະທຸມພອນ ແລະ ເອກະສານແນະນຳກ່ຽວກັບການແຕ່ງຕັ້ງບັນດາອະນຸກຳມະການຄະນະກຳມະການເລືອກຕັ້ງຂັ້ນເມືອງ, ການເກັບກຳສະຖິຕິຜູ້ມີສິດປ່ອນບັດເລືອກຕັ້ງ, ການກຳນົດໜ່ວຍປ່ອນບັດເລືອກຕັ້ງ ແລະ ແຕ່ງຕັ້ງຄະນະກຳມະການ. ທັງນີ້ກໍເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາຄັ້ງນີ້ສຳເລັດຕາມແຜນການທີ່ວາງໄວ້.